ແຕ່ງເຄື່ອງໄວ້ໝົດແລ້ວເນາະ ເກັບເຄື່ອງເບິດແລ້ວ ວ່າຊິໄປແລ້ວ ຕົກລົງກັນແລ້ວ ແລ້ວບໍ່ໄດ້ໄປຊ້ຳມື້ນັ້ນພີ່ນ້ອງເນາະ. ວັນທີຫຍັງເກາະ? ມາຮອດເຮືອນແລ້ວເອື້ອຍໃສ່ກໍປ່ຽນໃຈເລີຍ. ວັນທີຫຍັງ? 20 ມີອັນມື້ນັ້ນວັນແມ່ນ ມາຢູ່ນີ້ນະ? ໂດຍ. ອາຍຸຈັກປີ? ປະມານ 13 14. ແຕ້ວ ມາຫຼິ້ນຢູ່ສວນນ້ອງປາແບບ ຫຍ້າຂຽວສົດໃສ ໃຫ້ມັນອັນນັ້ນນະ ເອີ ຫຍ້າຂຽວສົດໃສຕຶບ. ແມ່ນ. ຫຍ້າຮົກ. ອາຫານ ຫວານ. ດຽວໄປເກັບຕົ້ນນັ້ນ. ຕົ້ນໃດ? ອຸດົມສົມບູນເນາະ. ອ້າວ ມັນນ້ອຍກໍມານຳເຮົາເດ້ ມັນສຸກຫຼາຍແລ້ວເນາະ. ແມ່ນ. ມັນຊິເນົ່າແລ້ວ. ແຈ້ງດີບໍ່? ເອົາໄປຍິ້ມດູ ຍິ້ມແຮງໆ ປຶບ ຍິ້ມໃຫ້ແຂ້ວແຮງ. ປ້າ ພີ່ນ້ອງ ໜ່ວຍຍາວຄັກອີ່ຫຼີ ໃຫຍ່ເນາະ. ຫວານບໍ່ນ້ອງປາ? ຫວານ. ຫວານຢູ່. ຫວານ ຫວານສົ້ມ ຫວານສົ້ມ ຫວານສົ້ມໆ. ເອີ ເກັບເຄື່ອງໄວ້ເບິດແລ້ວເນາະ. ແມ່ນ. ຊິໄປແທ້ ໆ ແຕ່ສຸດທ້າຍບໍ່ໄດ້ໄປຊ້ຳ. ເອີ ລີ ເອົາໄປເອົາເອວເຊຂະໜົມ. ເຂົາເຈົ້າຍາດຄິວ ເອີ ໃສ່ຍາດຄິວນ້ອງປາແລ້ວເດ້. ສະບາຍດີ ສະບາຍດີ FC ເບິດທຸກຄົນເດີ. ສະບາຍດີນ້ອງປາຍິງ. ສະບາຍດີ. ສະບາຍດີແມ່. ສະບາຍດີ. ເອີ ແມ່ນ້ອງປາກິນຢາດີຂຶ້ນແລ້ວເດີ ກິນຢາທີ່ FC ຝາກມາໃຫ້. ນີ້ກໍເລີ່ມແລ້ວເນາະ ເລີ່ມຈະ ມັນຍຸບ ມັນຫ່ຽວລົງແລ້ວເດ້. ເອີ ມັນບໍ່ຄ່ອຍຫຼາຍແລ້ວ. ຢາກໍຊິເບິດແລ້ວວ່າຊັ້ນແມ່ນບໍ່? ວ່າຊິເບິດແລ້ວ. ໂອເຄ ຫັນກ້ອງມາທາງນີ້. ມາຫານ້ອງປາຂີ້ຕົວະ ຫຍອກເດີເນາະ. ຄືມື້ນັ້ນນ້ອງປາວ່າໄປຕອນເຊົ້າ 4-5 ໂມງເຊົ້າແຫຼະ ຊິໄປຫຼວງພະບາງເນາະ ໄປຮຽນເພີ່ມ ແຕ່ວ່າເອື້ອຍໃສ່ພໍດີຊິໄປຢາມພໍ່ປູ່ແມ່ຍ່າກ່ອນແມ່ນບໍ່? ຢູ່ວຽງບໍ່? ແມ່ນ. ແລ້ວນ້ອງປາກະແຕ່ງເຄື່ອງໄວ້ໝົດແລ້ວເນາະ ເກັບເຄື່ອງເບິດແລ້ວ ວ່າຊິໄປແລ້ວ ຕົກລົງກັນແລ້ວ ແລ້ວບໍ່ໄດ້ໄປຊ້ຳມື້ນັ້ນພີ່ນ້ອງເນາະ. ວັນທີຫຍັງເກາະ? ມາຮອດເຮືອນແລ້ວເອື້ອຍໃສ່ກໍປ່ຽນໃຈເລີຍ. ວັນທີຫຍັງ? ມື້ນັ້ນວັນ ວັນທີຫຍັງເກາະ? 28. 28 ນະ. 28 ມື້ນີ້ກໍວັນທີ 3 ແລ້ວເນາະ. ແມ່ນ. ເອີ ແລ້ວມື້ອື່ນເນາະ ມື້ອື່ນເປັນວັນເສົາ ນ້ອງປາເຢັງຈຶ່ງເດີນທາງໄປຫຼວງນ້ຳທາ. ປະມານມື້ວັນທິດ. ວັນທິດນະ? ໂດຍ. ຕົວະໄປແລ້ວມື້ນີ້. ເອົ້າ ຄືແທ້ ແຕ່ວ່າໄປວັນເສົາ. ບໍ່ ບໍ່ ມື້ນີ້ວັນສຸກ. ແມ່ໃຫ້ໄປ ລາວບໍ່ໄປ ລາວວ່າໃຫ້ເອື້ອຍມາຮອດກ່ອນ. ເອີ ມາຮອດກ່ອນເນາະ ບໍ່ຢາກໃຫ້ແມ່ຢູ່ຜູ້ດຽວ. ເພາະວ່າມື້ອື່ນອັນເອື້ອຍໃສ່ ອັນຫຍັງກໍຂຶ້ນແຕ່ວຽງມາ ແຕ່ຍັງບໍ່ທັນຮອດເທື່ອ. ແມ່ນ ລາວຖ້າໃຫ້ເອື້ອຍໃສ່ມາຮອດກ່ອນ ມາຢູ່ນຳແມ່ກ່ອນ ແລ້ວນ້ອງປາຄ່ອຍໄປ. ເອີ ເມື່ອກີ້ລົມແມ່ ຄິດວ່ານ້ອງໄຊກະກຳລັງມາຢູ່ ແລ້ວນ້ອງປາກະຊິໄປຕອນເຊົ້າຊີ້ນະ ແລ້ວໃຫ້ແມ່ຢູ່ນີ້ຜູ້ດຽວຖ້າເອື້ອຍໄຊຊີ້ນະ. ອີ່ແມ່ວ່າແນວນັ້ນ ແຕ່ວ່ານ້ອງປາວ່າຖ້າເອື້ອຍໄຊມາຮອດກ່ອນຊີ້. ນ້ອງປາບໍ່ຢາກໃຫ້ແມ່ຢູ່ຄົນດຽວຕາມລຳພັງ. ແມ່ນເນາະ ບໍ່ຢາກໃຫ້ແມ່ເຫງົາຊີ້. ຢູ່ເປັນໝູ່ແມ່ກ່ອນ. ແມ່ນ ເນາະ. ເອີ ມື້ວັນທິດເນາະ ນ້ອງປາຈຶ່ງຊິເດີນທາງໄປຫຼວງພະບາງ. ແມ່ນ. ຫຼວງນ້ຳທາ. ໄປຫຼວງພະບາງ ໄປ ກໍຜ່ານທາງນັ້ນແຫຼະເນາະ ກໍຜ່ານທາງຫຼວງພະບາງແມ່ນບໍ່? ແມ່ນ. ຜ່ານຫຼວງພະບາງ ແລ້ວກໍ ໄປຮອດຫຼວງພະບາງ ແລ້ວຂຶ້ນລົດໄຟໄປ. ລົດໄຟໄປ. ແມ່ນ ໄປຮອດນາເຕີຍ ແລ້ວເຂົາຄ່ອຍມາຮັບ. ແມ່ນ. ໄປຮຽນເພີ່ມເນາະ. ແມ່ນ. ເພີ່ມພາສາຈີນ. ແມ່ນ. ນຳອ້າຍ ອາຍາເປັນຜູ້ສອນບໍ່? ບໍ່ແມ່ນ. ບໍ່ ຕອນນີ້ແທ້ອາຍາໄປເຮັດວຽກແລ້ວ ມີແຕ່ໄປຢູ່ນຳເອື້ອຍເພີ. ຢູ່ນຳເອື້ອຍເພີເນາະ. ແມ່ນ. ຮຽນເພີ່ມ ຕັ້ງໃຈຮຽນຫັ້ນແຫຼະ. ນ້ອງປາເຢັງຕາມຫາຄວາມຝັນ ຂໍໃຫ້ຄວາມຝັນເປັນຈິງ. ຮຽນຈົບມາແລ້ວກະມາສັກຢາໃຫ້ນຶກເດີ. ໄດ້ ໄດ້. ຮຽນແພດ ຮຽນແພດເນາະ. ແມ່ນ. ບໍ່ແມ່ນດັອກເຕີນະ. ເອີ ບໍ່ແມ່ນທ່ານໝໍນະ. ບໍ່ແມ່ນ ທ່ານໝໍ ທ່ານໝໍ. ແມ່ນ. 3 ປີເນາະ ນ້ອງປາຮຽນຊັ້ນສູງນະ. ຊັ້ນສູງ ປີໜ້ານະ 3 ປີ. ແຕ່ພັກແລງນີ້ກໍນ້ອງປາກໍໄປຮຽນເພີ່ມພາສາຈີນກ່ອນເນາະ. ແມ່ນ ໄປຮຽນເພີ່ມພາສາຈີນໃຫ້ເສັງຜ່ານກ່ອນ ຈຶ່ງໄດ້ໄປ. ຄັນເສັງບໍ່ຜ່ານເດ ກັບມາເບິ່ງແມ່. ໄດ້ຮຽນຢູ່ລາວອີກປີໜຶ່ງ ແລ້ວຄ່ອຍໄດ້ໄປພຸ້ນ. ໄດ້ໄປອີກ. ອໍ ໂອ້ ນ້ອງປາເກັ່ງຢູ່ແລ້ວເນາະ. ແຕ່ກໍຂໍໃຫ້ເສັງໃຫ້ຜ່ານ. ຂໍໃຫ້ເສັງໃຫ້ຜ່ານຫັ້ນແຫຼະ. ແມ່ນ. ຜ່ານແນ່ນອນ. ປາຮຽນມາຫຍັງກໍເກັ່ງເນາະ. ຮຽນຢູ່ມັດທະຍົມກໍໄດ້ທີໜຶ່ງທຸກເດືອນເນາະ. ບໍ່ໄດ້ປານນັ້ນ. ລົມຜູ້ບ່າວກໍເກັ່ງ ແອ ແມ່ນເນາະ. ເຫັນແຕ່ກິນເຂົ້າເກັ່ງຢ່າງດຽວ. ກິນເຂົ້າເກັ່ງ. ແຕ່ກິນເຂົ້າເກັ່ງຢ່າງດຽວ. ມື້ອື່ນໄຊມາຮອດຈັກໂມງເນາະ? ປະມານ 3 ໂມງແຫຼະເນາະ. ແມ່ນ ປະມານ 3 ໂມງ. 2 ໂມງ 3 ໂມງ. ປະມານ 3 ໂມງມາຮອດ. ຕອນແລງເຮົາກໍກິນເຫຼົ້າ. ເອົາໄວ້ ຄັນວ່າບາດໄດ້ໄປແທ້ໆ ຄັນວ່າມັດແຂນລະຊິຊວນ ຄັນວ່າບໍ່ມັດແທ້ກໍບໍ່ຊວນ. ຊິໄປຮຽນແທ້ໆນີ້ນະ. ແມ່ນ. ຄັນເສັງຜ່ານນະ ເສັງຜ່ານໄປຈີນນະ. ແມ່ນ. ຄັນວ່າໄດ້ມັດແຂນແທ້ກະຊວນ ຄັນບໍ່ໄດ້ມັດກະບໍ່ໄດ້ຊວນ. ເອົາ ກະມັດຊິເປັນຫຍັງເນາະ ເສັງຕົກ ຕົກໃຈເດ້. ຕ້ອງເຮັດຂວັນເນາະ ຕົກໃຈເດ້ ທັງຕົກທັງນັ້ນ. ໂອ້ ຄັນສົມມຸດເສັງບໍ່ວ່າ ແຕ່ອັນນີ້ເວົ້າຫຼິ້ນຊື່ໆດອກ ຄວາມຈິງແລ້ວກໍນ້ອງປາກໍໜ້າຈະເສັງຜ່ານນັ້ນແຫຼະ ຮຽນເກັ່ງປານ ກໍຂໍໃຫ້ເສັງໃຫ້ຜ່ານ ຂໍໃຫ້ເສັງໃຫ້ຜ່ານ. ມັນບໍ່ເຫຼືອຄວາມພະຍາຍາມເຮົາ ຮຽນແທ້ໆໄດ້. ກະຊິໄປເຫັນເບິ່ງວ່າຊິເສັງຜ່ານບໍ່. ເພາະວ່າອັນເຂົາເຈົ້າ ເຂົາຢູ່ຕົວເມືອງແທ້ ເຂົາເຈົ້າຮຽນມາກ່ອນແລ້ວ ເຂົາເຈົ້າເກັ່ງກວ່າເຮົາຊີ້. ມີຄົນເກັ່ງ ບາງທີເຮົາເກັ່ງກໍບໍ່ຈັກເນາະ ຢູ່ໃນຫ້ອງນະ ບາງທີເຮົາເປັນຄົນເກັ່ງກໍບໍ່ຈັກເນາະ. ໂອ້ໂຫ. ບໍ່ ຄັນເຂົາຮຽນອ່ອນກວ່າເຮົາ ເຮົາກໍໜ້າຈະມີເປີເຊັນຢູ່. ແມ່ນ. ໄດ້ຫັ້ນແຫຼະ ໄດ້ 100 ເປີເຊັນ. ແລ້ວອີ່ຫຍັງ ສາວລອຍ ສາລີນ້ອງປຸກແລ້ວເນາະ? ບໍ່ໄດ້ປຸກເນາະ? ປຸກໃຫ້ເອື້ອຍໃສ່ ເອື້ອຍໃສ່ເບິ່ງເນາະ. ແມ່ນ. ຕໍ່ໄປກໍຊິມາຖ່າຍເອື້ອຍໃສ່ ເອົາ ໄດ້ ຖ່າຍຫຍັງເອື້ອຍໃສ່ວະ? FC ຊິເບິ່ງຢູ່ບໍ່? ມີອັນຜູ້ບ່າວແລ້ວ ກໍດຽວຊິມີອັນຫຍັງກໍ ນ້ອງສາວ ມີອັນ ນ້ອງສາວ. ແມ່ນ. ມາຢູ່ນີ້ນະ? ໂດຍ. ອາຍຸຈັກປີ? ປະມານ 13 14. ແຕ້ວ ເປັນສາວຢູ່ເດ້. ເປັນສາວແລ້ວ ດຽວ ເປັນສາວຂຶ້ນໃໝ່ເດ້. ນ້ອງຂອງຜົວເອື້ອຍໃສ່ຫວາ? ບໍ່ ບໍ່ແມ່ນ ຢູ່ນີ້ຫວາ? ລູກຂອງນ້າສາວ ລູກສາວຂອງນ້າສາວ. ຢູ່ບ້ານໃດ? ຢູ່ຫຼວງພະບາງ. ຢູ່ກິວຫຼວງພະບາງ. ແມ່ນ. ຢູ່ກິວຫຼວງພະບາງ. ມາກິວແຄມນະ. ນ້ອງປາວ່າຢູ່ກິວ ເມື່ອກີ້ເດ້ ກິວຫຼວງພະບາງ. ບໍ່ ຄິດວ່າຢູ່ກິວແຄມ. ຢູ່ຫຼວງພະບາງ. ເຮົາມາຢູ່ນຳນີ້ເນາະ. ແມ່ນ. ຢູ່ນຳເອື້ອຍໃສ່ເນາະ. ແມ່ນ. ບໍ່ມີຜູ້ໃດຢູ່ນຳແມ່ແລ້ວ. ອ້າວ ກໍຊິມາທຸກມື້ໂອ້ ຈັ່ງນະ ມາຖ່າຍນ້ອງສາວ. ກຳລັງເປັນສາວຂຶ້ນໃໝ່ເດ້. ນະ ມີຮູບບໍ່? ມີຮູບບໍ່? ບໍ່ມີເຟສບໍ່? ມີບໍ່? ມີ ແຕ່ວ່າແບບເຂົາເຈົ້າເປັນສາວໄວລຸ້ນເນາະ ເຂົາແບບເຂົາເຈົ້າຖ່າຍຮູບແບບບັງໜ້າປະມານນີ້ນະ. ແມ່ນແຫຼະເນາະ. ສ່ວນຫຼາຍຜູ້ສາວຂຶ້ນໃໝ່ນີ້ເອົາຫຍັງ ກາຕູນອີ່ຫຍັງມາບັງໜ້າໄວ້ເນາະ. ແມ່ນ. ເອົາສະຕິກເກີມາບັງໜ້າໄວ້ກັບ ນີ້ ຖ່າຍແບບ ຖ່າຍແຕ່ແບບໃຫ້ເຫັນແບບຍາວໆນະ. ເຂົາເຈົ້າບໍ່ຄືຜູ້ສາວເຖົ້າ ຄືຈຸນ້ອງປາແລ້ວ. ຄືອ້າຍນີ້ຖ່າຍແບບມົ້ວຈັ່ງຊີ້ ເຫັນຄົນ ຄືກັນເລີຍ ຄືເຂົາເຈົ້າວ່າເລີ່ມເຖົ້າແລ້ວ ເຮົາກໍຖ່າຍແບບນີ້ນະ. ເນາະ ເຫັນບໍ່? ຜູ້ເຖົ້າເຂົາເຈົ້າຖ່າຍຮູບ ເຂົາເຈົ້າຖ່າຍໄດ້ແບບນີ້. ແມ່ນ ຈັບຖ່າຍໄດ້ນະ. ພໍດີມີໂຕະ ສົມມຸດຕົວຢ່າງເນາະ ເຮັດໂຕະ ງ່າຍໆເນາະ. ແມ່ນ. ຄັນຜູ້ບ່າວຜູ້ສາວຂຶ້ນໃໝ່ນີ້ແມ່ນ ປາດໂທ້ ເອົ້າ ໃຫ້ເຮົາແບບຈັບກ້ອງຢູ່ອັນນັ້ນນະ ໃຫ້ມັນສູງໆຈັກໜ່ອຍ ເຫັນຂາເຮົາສູງນະ ເລນ 0.5 ໄປຖ່າຍຢູ່ນຳປຸ້ຍມື້ນັ້ນເດ້ ແລ້ວກໍສາວຂຶ້ນໃໝ່ນີ້ ອ້າຍຖ່າຍໃຫ້ແບບຈັບຈັ່ງຊີ້ ອັນເອົາຮູບມັນລົງອັນຢູທູບ ກໍມີຄົນກົດໄລຕາມາດໄດ້ 300 400 ແລ້ວ ຮູບສາວລີ. ມື້ນີ້ກໍວ່າຊິມາລັກໝາກມ່ວງ ໝາກລຳໄຍນ້ອງປາເດ້ພີ່ນ້ອງ. ໄດ້. ໝາກມ່ວງກໍສຸກຫຼົ່ນ. ແມ່ນ ຈົນຫຼົ່ນ. ບໍ່ໄດ້ທາງເນາະ ບໍ່ໄດ້ທາງ. ບໍ່ໄດ້. ນ້ອງປາບໍ່ຢູ່ ຈັ່ງໃດບັດນີ້? ໃຫ້ເອື້ອຍໄຊ ແລ້ວພວກເອື້ອຍໄຊກໍເຮັດວຽກຢູ່ຫຼວງພະບາງເນາະ ແມ່ນບໍ່? ຢູ່ ຢູ່ວຽງ. ໂດຍ. ຊັ້ນ ໂອ້ ດົນໆຈຶ່ງມາເນາະ ແມ່ນບໍ່? ແມ່ນ. ອ້າຍເຂີຍນ້ອງ. ແມ່ນ. ດົນໆຈຶ່ງມາເທື່ອດຽວ. ວຽກຢູ່ພຸ້ນ ວຽກອີ່ຫຍັງ? ຄອມພິວເຕີນະ. ອໍ ປະມານນັ້ນ. ຢູ່ໄຊຍະນີ້ກໍມີເດ້. ຄືບໍ່ສະໝັກຢູ່ໄຊຍະນີ້ ເງິນເດືອນໜ້ອຍບໍ່? IC ທີ່ຮຽນຢູ່ຫວຽດນາມກໍ ໄຊຍະນີ້ມີ IC ມີຫຼາຍຄົນຮຽນຫວຽດນາມ ຈົບຫວຽດນາມ ຄອມພິວເຕີ ກໍເຮັດວຽກຢູ່ນີ້ ໄຟຟ້າເດ້ ຢູ່ໂຮງຊາເດ້. ໄປຮຽນໄຟຟ້າ ບາງຄົນກໍຢູ່ຕົວເມືອງໄຊຍະນີ້ ເລາະແປງໄຟເຂົາ ຈະໄດ້ເງິນ. ແມ່ນ. ກໍໄດ້ຢູ່ ແຕ່ວ່າບາງທີຢູ່ພີ້ເງິນເດືອນຄ່ອນຂ້າງໜ້ອຍແລ້ວ. ໜ້ອຍເນາະ ມັນຄືຢູ່ວຽງບໍ່? ແມ່ນ. ຢູ່ເມືອງໃຫຍ່ມັນຫຼາຍ. ບາງທີຢູ່ວຽງ ບາງທີກໍ ບາງບ່ອນມັນກໍໜ້ອຍເດ້. ແມ່ນ. ແບບບ່ອນ ແບບບ່ອນມີຄົນເຮັດວຽກແບບນັ້ນຫຼາຍ ກະລາຄາກະ ເງິນເດືອນກໍໜ້ອຍ. ຊິເຂົ້າເຮືອນ ແມ່ລູກ ບໍ່ໄຂປະຕູໃຫ້. ແມ່ກັບລູກສ່ຳກັນເລີຍຕອນນີ້ນະ. ເນາະ ໝານ້ອຍໄປ. ແມ່ຄິດວ່າຕົວນີ້ເປັນແມ່ຊິ. ມັນມີອັນໜ່ວຍທີ່ມັນຫຼົ່ນບໍ່ ນ້ອງປາ? ມີ. ຕຶບແທ້ເນາະ. ໄປເກັບເລີຍກໍໄດ້. ເອົາໄປເບິ່ງໄປ ໄປ ລອງຊີມເບິ່ງເນາະ ຈັກເຄິ່ງໜຶ່ງ. ເຄິ່ງໜຶ່ງ ເຄິ່ງໜ່ວຍ. ບໍ່ ເອົາເບິດເລີຍ ເອົາເບິດໜ່ວຍເລີຍກໍໄດ້. ເບິ່ງແມ່ ຕົວນັ້ນກໍດຽວສຸກແລ້ວ ແຕ່ວ່າສູງໂພດ. ແມ່ນ້ອງປາ ຢາຍັງຈັກມື້? ຢານະ ຢາຍັງປະມານຈັກມື້ຈຶ່ງໝົດ? ປະມານສາມມື້. ສາມມື້ກໍເບິດເນາະ. ປະມານສາມມື້ ສີ່ມື້. ແລ້ວຕອນກາງຄືນນີ້ ໃນຊ່ວງກິນຢາຂອງອ້າຍປຸ້ນນັ້ນ ມັນເປັນຈັ່ງໃດ? ດີບໍ່? ແບບມັນບໍ່ເຈັບບໍ່? ບໍ່ປວດຕອນກາງຄືນນະ ເປັນຈັ່ງໃດ? ກິນຢານັ້ນເດ້ ແລ້ວຄັນປວດຫຼາຍ ແລ້ວກໍກິນຢາແກ້ປວດໃສ່ຕື່ມ. ອໍ ຖືວ່າກໍດີຢູ່ຊັ້ນນະ ຢາອ້າຍປຸ້ນຝາກມາໃຫ້ເນາະ FC ຝັ່ງໄທຝາກຢາມາມື້ນັ້ນ. ນ້ອງປາກິນກໍຊິເບິດແລ້ວ ອີກສອງສາມມື້ກໍເບິດແລ້ວນະ. ໄປເອົາໝາກມ່ວງກິນເບິດໜຶ່ງກ່ອນ. ນັ່ງຢູ່ບ່ອນເກົ່າ ຢ້ານ FC ຊິບໍ່ເບິ່ງອ້າຍນຶກ. ໄປ ດຽວພາໄປເອົາຄຸກກ່ອນ. ເລາະຍ່າງເຂົ້າໄປປ່າພຸ້ນ. ໄປ ນ້ອງປາພາໄປລັກໝາກມ່ວງແມ່. ໄປ. ສະບາຍດີສາວລີ. ສະບາຍດີ. ອ້າວ ສາວລີເປັນຕາກ້ອງບັດໜຶ່ງ. ເດັກໆ ອ້າວ ເດັກນ້ອຍກໍໄປນຳເຮົາເດ້ຫັ້ນ. ໂທ້ ຍ່າງມາຫຼິ້ນຢູ່ສວນເນາະ ພາ FC ມາອີ່ຫຍັງ ມາຫຼິ້ນຢູ່ສວນນ້ອງປາ ແບບ ຫຍ້າຂຽວສົດໃສ ໃຫ້ມັນອັນນັ້ນນະ. ເອີ ຫຍ້າຂຽວສົດໃສຕຶບ. ແມ່ນ. ຫຍ້າຮົກ ມີຫຍ້າຕຶບໆຈັ່ງຊີ້ແຫຼະ ເຮັດໃຫ້ຕາມັນສະຫວ່າງຂຶ້ນນະ. ແມ່ນ. ໂອ້ ແກ້ວມັງກອນກໍຊິເປັນໝາກແລ້ວ. ເປັນໝາກແລ້ວ ແຕ່ວ່າບໍ່ໄດ້ສຸກຄ່ະ. ໄປເກັບທາງໃດ? ທາງໃດກໍໄດ້. ຕົ້ນໃດທີ່ມັນຫວານທີ່ສຸດ? ມັນສູງໂພດນະ ໂຕນີ້ນະ ຂຶ້ນໄປເກັບບໍ່ໄດ້ອີກນະ. ມັນກະອັນນັ້ນເດ້ເນາະ ນ້ອງປາເນາະ. ມັນກະຫຼົ່ນຢູ່ ດຽວໄປເກັບ. ບໍ່ ຄັນດິນນ້ອງປານີ້ ຖ້າອະນາຄົດນ້ອງປາເອົາຜົວນີ້ຢູ່ໃສ? ຢູ່ນີ້ກໍໄດ້ນະ. ຢູ່ໃສກໍໄດ້. ເອົາອັນແມ່ນຫຍັງມາຖົມນີ້. ອໍ ອັນນີ້ ອໍ ຄືບັກມ່ວງກຳປັ້ນບັດນີ້ ເຫັນບໍ່? ອັນນີ້ນະ ຍາມນີ້ກໍນ້ຳກໍຫຼາຍຢູ່ ແຕ່ວ່າເດືອນ 3 ເດືອນ 4 ເດືອນ 5 ນີ້ບໍ່ມີແລ້ວເນາະ ແຫ້ງ. ໃຊ່ ປາດ ຫຼົ່ນບັກກະຫຼາຍ. ອັນນີ້ເນົ່າແລ້ວບໍ່? ບໍ່ ເນົ່ານະ. ເອົາເທົ່ານີ້. ຫວານບໍ່ນ້ອງປາ? ຫວານ ຕົວນີ້ແຮງຫວານ. ຫວານ. ຮະ? ມະມ່ວງກຳປັ້ນນ້ອຍຕິ? ບໍ່ຂຶ້ນບໍ່? ຂຶ້ນກໍໄດ້. ໂອ້ຍ ສູງໂພດ ນ້ອງປາຂຶ້ນໄດ້ບໍ່? ສູງໂພດ ນ້ອງປາບໍ່ກ້າຂຶ້ນໄປ. ຂຶ້ນຕົ້ນໝາກພ້າວ. ມັນຄັນບໍ່? ຫວານທຸກໜ່ວຍບໍ່? ແມ່ນ ຫວານ. ຫວານ. ດຽວໄປເກັບຕົ້ນນັ້ນ. ຕົ້ນໃດ? ອຸດົມສົມບູນເນາະ. ອ້າວ ມາໜ້ອຍກໍມານຳເຮົາເດ້. ອຸດົມສົມບູນ ຫຍ້າຂຽວສົດໃສ. ໃຊ່ ມາໜ້ອຍກໍມານຳເຮົາເນາະ ບໍ່ຢ້ານຈັກໜ້ອຍເລີຍ ບໍ່ຢ້ານງູເນາະ ມາໜ້ອຍນະ. ຮະ? ໂອ້ ໜ່ວຍດິບກໍຕົກແລ້ວບັດນີ້ ນ້ອງປາ ເຫັນໄໝ? ໜ່ວຍດິບ ອັນນີ້ມັນ ເດີໆ ມີບົງເດີ. ຮະ? ແມງບົງເນາະ ເປັນຫຍັງ? ເອົ້າ ໜ່ວຍນີ້ມັນຄືວ່າມີໜ່ວຍດິບຫຼາຍ ຕົກມາ. ນ້ຳນີ້ມາຈາກໃສ? ແຕ່ພູມາ. ຫ້ວຍອັນນັ້ນພຸ້ນໃນເທິງ. ແມ່ນບໍ່ ເຂົາອາບນ້ຳຫັ້ນເນາະ? ອາບນ້ຳຫັ້ນ ທາງຂ້າງໆ ນັ້ນ ເອົາ ເອົາມີດມາພ້ອມ ຊີມພ້ອມ ຊີມດູ ໄປ ເອົາມາກິນໃຫ້ FC ເບິ່ງດູ. ເອົາຊີມຢູ່ແບບສົດໆ ຈັ່ງຊີ້ນະ ແບບຢູ່ຕົ້ນເລີຍນະ. ໄດ້ ໄດ້. ໂອ້ ຝົນຊິຕົກແລ້ວ ຟ້າມືດ. ດຽວລ້າງມືກ່ອນ. ລ້າງມື. ຫຼືວ່າເອົາໝາກມ່ວງມາລ້າງເລີຍ. ມາກິນໝາກມ່ວງບໍ່? ໂອ້ໂຫ ໂອ້ໂຫ ບໍ່ຮູ້ຄືກັນ ຫຼືເປັນສະຫວັນສ້າງມາ. ຮະ? ນີ້ເຮັດເຮືອນຢູ່ນີ້ກໍໄດ້ນະ. ຖືກເລກກ່ອນ ຂ້ອຍຊິຊື້ດິນ ອ້າຍຊິຊື້ດິນນ້ອງໄປເອງ. ຖືກເລກ 800 ລ້ານ 800 ລ້ານກໍບໍ່ໄດ້ຕິເນາະ. ຕົວນີ້ເນາະ ຊື້ບໍ່ໄດ້ຕິດິນ 800 ລ້ານ. ດິນນ້ອງປາມັນແພງເດ້ນະ. ຕອນໜຶ່ງ ມາກິນໝາກມ່ວງນຳກັນ 1,000 ລ້ານ. ຮະ? ດິນນ້ອງນະ ນ້ອງຂາຍຕອນໜຶ່ງ 1,000 ລ້ານ ເຮັກຕາ 1,000 ລ້ານ. ບໍ່ ນີ້ບໍ່ໄດ້ແມ່ນດິນນ້ອງ ດິນແມ່. ດິນແມ່ ດິນຂອງແມ່ ກະຂອງພໍ່. ຊິເຮັດເຮືອນຢູ່ນີ້ໄດ້ບໍ່ ອ້າຍນ້ອງນະ? ຄັນເຮັດເຮືອນຢູ່ນີ້ ມັນຕົ້ນໝາກພ້າວນີ້ຕັດຖິ້ມໝົດເນາະ. ແມ່ນ. ຕັດຖິ້ມປະໄວ້ ບາງຕົ້ນແມ່ນບໍ່? ບາງທີນີ້ກະບໍ່ເຮັດ ເພາະວ່າຍາມແບບ ຍາມຝົນມາແລ້ວນ້ຳມັກຖ້ວມນີ້ນະ. ມັກຖ້ວມນະ. ແມ່ນ. ຄັນມີຕົ້ນໄມ້ ແມ່ນ ຕ້ອງໄດ້ຊື້ດິນ ມີແຕ່ປະໄວ້ແນວນີ້ຊື່ໆເນາະ. ແມ່ນ. ພ້າວ ແລ້ວອັນນີ້ມັນຫຍັງ? ນ້ຳສ້າງບໍ່? ນ້ຳສ້າງ. ນ້ຳສ້າງ. ຕອນນັ້ນເຮົາກໍໃຊ້ຢູ່ນີ້. ແຕ່ກີ້ຍັງບໍ່ມີນ້ຳອັນນັ້ນເທື່ອເນາະ. ແມ່ນ. ນ້ຳບາດານບໍ່? ມີແລ້ວ ແຕ່ວ່າກໍໃຊ້ນີ້ແດ່ ແຕ່ວ່າດຽວນີ້ບໍ່ໃຊ້ແລ້ວ. ມັນຄືວ່າເປັນສີແບບ ມັນ ຕັບໝູ ເລະໆເດ້. ມັນສຸກຫຼາຍແລ້ວເນາະ. ແມ່ນ. ມັນຊິເນົ່າແລ້ວ. ແຈ້ງດີບໍ່? ນ້ອງປາຍິ້ມດູ ຍິ້ມແຮງໆ ຍິ້ມໃຫ້ແຂ້ວແຫ້ງ. ມາເດີ ກິນໝາກມ່ວງ. ກິນກ່ອນໄໝ? ບໍ່ ນ້ອງກິນແລ້ວ. ມາພີ່ນ້ອງ ມາຊີມ ນ້ອງກໍກິນ ກິນພ້ອມກັນ ໃຫ້ FC ເບິ່ງ. ອະນຸຍາດກິນໝາກມ່ວງ ຄືຊິໄດ້ຍິນສຽງກອບໆ ນີ້ເນາະ ຄືນ້ອງກິນນ້ຳມື້ນັ້ນນະ. ມາເດີ ກິນໝາກມ່ວງນຳກັນ. ຫວານ ກິນກັບເຂົ້າແຊບ ເຊົາລີຈົນກືນນ້ຳລາຍຢູ່. ເຄີຍກິນບໍ່? ມາ ຊີມດູ. ຫວານແຮງ. ອໍ ມັນຈະເປີດບໍ່ເນາະ? ມັນຄາຍນີ້ ໄດ້ຄາຍຢູ່ເນາະ. ຫວານ ຫວານຈຽບ. ເອົາ ມັນຄືວ່າຄັນໆເນາະ ແມ່ນບໍ່? ຄັນບໍ່? ຄັນໆເດ້ໜ້ອຍໜຶ່ງ. ບໍ່ແມ່ນວ່າອີກິນນ້ຳເດ້. ບໍ່ ນ້ຳສະອາດເດ້. ໄປ ຕົວນີ້ກິນນີ້ ລ້າງກ່ອນຕິບໍ? ມັນຕິດຂີ້ດິນ. ມັນຄັນຄໍ ຄັນຄໍ. ບໍ່ຕ້ອງໄປ ບໍ່ຄັນ ຄັນ ແຕ່ວ່າເຄີຍກິນຄັນຢູ່ຕົວນີ້. ມັນເປັນນ້ຳປາກອ້າຍ. ຮະ? ເປັນນ້ຳປາກອ້າຍບໍ່ຖືກ. ນ້ອງກໍບໍ່ຄັນເລີຍ. ນ້ອງປາບໍ່ໄດ້ໃສ່ຢາເບື່ອເລີຍ. ນ້ຳຕາໄຫຼ ບໍ່ ມັນເປັນນ້ຳປາກອ້າຍ ມັນຈາງ ອ້າຍມັນຈາງແຕ່ເມື່ອວານ ມັນຈາງ ເປັນນ້ຳປາກອ້າຍ ເປັນນ້ຳປາກຜູ້ຊາຍ ຜູ້ຍິງແທ້ບໍ່ຄັນບໍ່? ອີ່ຫຼີກໍບໍ່ຄັນ. ບາງທີມັນມີນ້ຳຢາງນີ້ຕິຄັນນະ ເນາະ. ຢາງ ມີແຕ່ນັ້ນນະ ກະມີແຕ່ລ້າງຕື່ມ ຊິລ້າງອີກ ໄປລ້າງນ້ຳຂຶ້ນໄປ ໄດ້ ໄດ້ແລ້ວຕິ ໝາກມ່ວງອັນບໍ່ຕົກຕິ ໝາກມ່ວງຍາວໆນະ. ແລ້ວດຽວນ້ອງປາປອກຕົວນີ້ໄວ້ກ່ອນ. ຂໍອະໄພເດີພີ່ນ້ອງ. ຄັນຄໍຫວາ? ແມ່ນ ຄັນຢູ່. ອໍ ຊັ້ນເຮົາໄປເລີຍກໍໄດ້ ໄປ. ໜ້າຈະນ້ຳເນາະ ນ້ຳຢາງເນາະ. ແມ່ນ. ໄປ ໄປ. ໜ້ອຍນີ້ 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 ໜ້ອຍ ເບິ່ງກ້ອງແດ່ ແນວນີ້ ແນວ ແນວ. ເອີ ນີ້ເດ້. ໄດ້ບໍ່? ເອົາ ຈະເອົາບໍ່? ນີ້ ເຫັນບໍ່? ໜ່ວຍໃຫຍ່ບໍ່? ໃຫຍ່ບໍ່? ໄປ ຄໍແຫບຢູ່. ນ້ອງປາໃສ່ຢາເບື່ອເນາະ. ເອີ ບໍ່ໄດ້ໃສ່ເດີ. ໃສ່ສະເໜ່ຊິ ໃຫ້ FC ມາກິນເບິ່ງເນາະ ນ້ອງປາໃສ່ສະເໜ່. ຮະ? ໃຫ້ FC ມາກິນ ນ້ອງປາໃສ່ສະເໜ່. ແມ່ນ. ອ້າວ ສາວນ້ອຍນີ້ ສາວຫຼືຜູ້ບ່າວນີ້? ຜູ້ສາວເດ້ ຜູ້ບ່າວເດ້. ຢູ່ ເອົາ ປຶບ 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 ໄປເກັບໝາກມ່ວງງາຊ້າງບໍ່? ມີບໍ່ເນາະ? ມັນຕຶບຕິ ໄປໄດ້ບໍ່? ດຽວຕຶບນະ ຊິເຂົ້າໄປເບິ່ງວ່າໄດ້ບໍ່? ໄປລັກໝາກມ່ວງແມ່ນ້ອງປາເບິດແລ້ວບັດນີ້. ໜ້ອຍກໍເຂົ້າເອງ. ບໍ່ຕົກຕິງາຊ້າງນະ? ຕົກຢູ່ບໍ່? ຕົກຢູ່ ແຕ່ມັນເນົ່າແລ້ວ. ເອີ ນີ້ ນີ້ຕົກຢູ່ນີ້ເດ້. ອຶບ ປາ ພີ່ນ້ອງ ໜ່ວຍຍາວຄັກອີ່ຫຼີ ໃຫຍ່ເນາະ. ຫວານບໍ່ນ້ອງປາ? ຫວານ. ຫວານຢູ່. ຫວານ ຫວານສົ້ມ ຫວານສົ້ມ ຫວານສົ້ມໆ. ເອີ ນັ້ນລະ ແຊບນີ້. ໄປເບິ່ງດູ ໄປຫັ້ນເລີຍ. ໂອ້ ມັນມີແມງກິນເດ້ເນາະ. ແມ່ນ. ອັນນີ້ໄດ້ບໍ່ນີ້? ໂອ້ ມັນເນົ່າແລ້ວ. ມັນເນົ່າແລ້ວ. ແຕ່ຄືຊິກິນໄດ້ຢູ່ຕິ. ໂຕດິບກໍຕົກອີກ. ນີ້ ໜ່ວຍດິບກໍຕົກ. ແມ່ນ. ລົມພັດເນາະ. ແມ່ນ. ນັ້ນແຫຼະ. ໜູ ໜູກໍກິນ ໄກ່ກໍກິນ. ຄົນກໍກິນເນາະ. ແມ່ນ. ຄົນບໍ່ກິນໄດ້ ບໍ່ໄດ້ຕິ? ຮະ? ຄົນກິນບໍ່ໄດ້ຕິ? ໄດ້ ໄດ້. ໄດ້ຢູ່. ມາ ອັນນີ້ແມ່ນຂຽວສະເຫວີຍບໍ່? ບໍ່ ອັນນີ້ໝາກມ່ວງຫຍັງ ຂ້ອຍບໍ່ຮູ້ຊື່. ບໍ່ຮູ້ຊື່. ເອີ ກະບໍ່ແມ່ນ ແຕ່ວ່າໝາກມ່ວງໂຕນີ້ແຮກິນໄດ້ຕອນສຸກ ຕອນດິບແຮມັນບໍ່ແຊບ. ໂຕນີ້ແຮບໍ່ເປັນຫຍັງເນາະ ບໍ່ຄັນເນາະ. ເອົາຂີ່ລົດຖີບເກັບມາເລີຍນະ. ມັນຄືວ່າຍັງດີຢູ່ເຄິ່ງໜຶ່ງ. ຮະ? ມ່ວງຫຍັງ? ໝາກມ່ວງງາຊ້າງ. ລອງເບິ່ງໜ່ວຍນີ້ເປັນໄງ? ຮະ? ໄດ້ບໍ່? ອ່ະ ມັນເນົ່າແລ້ວບໍ່? ຍັງໄດ້ຢູ່ບໍ່? ໄດ້ຢູ່ແນວນັ້ນນະ ແຕ່ວ່າກິນໂຕນີ້ແໝ. ລອງຊີມກ່ອນ. ນີ້ ນີ້ ເອົາມືກໍໄດ້ນະ. ຂີ້ເຫຍື້ອເອົາໄວ້ໃສ? ໃສ່ໂຕນີ້ເລີຍກໍໄດ້. ອັນນີ້ມັນເປັນແມງ ຊີມກ່ອນ. ເປັນແນວໃດລົດຊາດ? ຄືວ່າຈາງໆ ຈາງໆ. ກໍແຊບຢູ່ ຫວານໆ ສົ້ມໆ ໜ້ອຍໜຶ່ງ ພໍດີຄັກ. ປາກໄອມັນຈາງໂຕນີ້ນະ. ຄືວ່າກິນມາຫຍັງເມື່ອກີ້ ຄືວ່າຈາງໆນະ. ກິນໄໝ? ເອົ້າ ບໍ່ກ້າກິນແລ້ວບັດນີ້ນະ. ແຊບ. ບັດນີ້ເອົາທີ່ມາໃສ່ບັດນີ້. ອ້າຍນຶກ ໂຕນີ້ບໍ່ຄັນແລ້ວຕິ? ກໍລອງກິນເບິ່ງ. ອ່ະ ມາ. ຮະ? ໂຕນີ້ບໍ່ຄັນແລ້ວຕິ? ບໍ່ຄັນແລ້ວ. ອ່ະ ຄັນໆແລ້ວກໍກິນໂຕໃໝ່ຊິ ຢອກໆ. ໂອ້ ມີຖົງຢາງບໍ່? ຮະ? ມາ ເນາະ ກິນດູ ເປັນໄງ? ຮະ? ນ້ອງປາກິນກ່ອນໂອ້. ເອົາມາ ໃຫ້ເຈົ້າຂອງກິນໂອ້ນ້ອງ. ຢ້ານຊິໃຊ້ສະເໜ່ບໍ່ໄດ້ເດ້. ພໍເດີ. ຄັນຄໍຫວາ? ເກືອບແລ້ວ. ບໍ່ກິນນະ. ອ້າວ ຂ້າວບໍ່ກິນເລີຍ. ບໍ່ຖືກເນາະ. ຊັ້ນບໍ່ຖືກກໍກິນໂຕ ອ້າວ ສ້າງນີ້. ເອົາລະ ແລ້ວເອລີກິນຄັນບໍ່? ເອົາວ່າກິນກໍບໍ່ຄັນ. ກິນນຳເຈົ້າ. ເປັນຫຍັງ? ຄັນຫວາ? ບໍ່ຄັນດອກ. ອ້າວ ເພາະເມື່ອກີ້ນ້ຳຢາງມັນຕິດມືນ້ອງ ແລ້ວກໍຈັບອັນນັ້ນນະ. ແມ່ນ. ເພາະເຮົາບໍ່ໄດ້ລ້າງຄືນນະ. ແມ່ນ. ກິນໝາກມ່ວງແບບນີ້ເນາະ ຄິດຮອດຕອນອ້າຍກັບພໍ່ໄປເລາະປ່າ ເຫັນອັນໝາກມ່ວງປ່າ ແລ້ວກະເອົາມາກິນກັບເຂົ້າ ເລາະຊອກໂຕລິນນະ. ຮູ້ໂຕລິນບໍ່? ໂຕລິນ ໂຕລິນ ໂຕອັນເປັນເກັດໆນັ້ນ. ຄັນແມ່ນດຽວນີ້ແທ້ບໍ່ກ້າໄປຊອກ. ໝາກໍຢາກກິນຕິ. ດຽວນີ້ອີຫຍັງກໍບໍ່ກ້າຂ້ານະ ສັດ. ມັນບໍ່ກິນ. ກິນ ເອົ້າ ມາເຮືອນນ້ອງລາລະ ປ້າດ ລູກກັນກິນເລີຍ ຍາດກັນກິນ. ມັນບໍ່ໃຫ້ມັນກິນ. ເອົາ ໂຕນີ້ຄືວ່າບໍ່ໄດ້ສຸກ. ມັນບໍ່ກິນອອກມາເນາະ. ມັນບໍ່ກິນ. ກິນ ໂອ້ຍ ມາເດີ ກິນຢູ່ນະເບິ່ງ. ບໍ່ເຄີຍເອົາໃຫ້ກິນຈັກເທື່ອ ບໍ່ຮູ້ວ່າຊິກິນບໍ່. ມານ້ອງລາ ເລີຍ. ບໍ່ກິນຊ້ຳ. ກິນທຸກຢ່າງເນາະ. ໃຫ້ມັນໄປຫຼາຍໂລດ FC ເບິ່ງ ຄລິບສຸດທ້າຍແລ້ວເດ້. ມື້ນັ້ນກໍວ່າຄລິບສຸດທ້າຍ ກໍບໍ່ສຸດທ້າຍຈັກເທື່ອເນາະ. ມື້ນີ້ຈຶ່ງຄລິບສຸດທ້າຍ ຄລິບສຸດທ້າຍຕະຫຼອດ. ຈັກໜ້ອຍກໍວ່າບໍ່ໄດ້ໄປຊ້ຳ ຢູ່ເຮືອນເບິ່ງແມ່. ບໍ່ໄດ້ໄປຊ້ຳ. ແທ້ ມື້ນັ້ນແທ້ເວົ້າວ່າຄັກໆເນາະ. ເນາະ ກຽມເຄື່ອງໄວ້ເບິດແລ້ວເນາະ. ແມ່ນ. ຊິໄປແທ້ ໆ ແຕ່ສຸດທ້າຍບໍ່ໄດ້ໄປຊ້ຳ. ເອີ ລີເອົາໄປເອົາເອວເຊຂະໜົມ. ເຂົາເຈົ້າຍາດຄິວ ໃສ່ຍາດຄິວນ້ອງປາແລ້ວເດ້. ໄດ້ໃສ່ຍາດຄິວແລ້ວ. ແມ່ນ. ເອົາ ຄືຕາຕຸ້ນນີ້ຂີ່ລົດໄປ. ຮະ? ບໍ່ຄືຕາຕຸ້ນ. ບໍ່ ຕາຕຸ້ນໄປວຽງແລ້ວ. ເຈົ້າໄປຮຽນຢູ່ວຽງໝົດແລ້ວ ແຕ່ນ້ອງປາໄປຮຽນຢູ່ຫຼວງນ້ຳທາ. ຕາຕຸ້ນໄປແລ້ວເນາະ. ໄປແລ້ວ. ໄປຮຽນຢູ່ວຽງ. ແມ່ນ. ໄປຮຽນຫຍັງ? ໄປຮຽນພາສາຈີນຄືກັນ. ພາສາຈີນບໍ່? ແມ່ນ. ເຂົາບໍ່ໄດ້ໄປຈີນຕິ? ຮຽນຢູ່. ໄປຢູ່ຕິ ກໍບໍ່ຮູ້ຄ່ະ. ໄປຮຽນ. ມັນອັນນັ້ນນະ ຮ້ານຂະໜົມມັນຢູ່ແຄມທາງ ແລ້ວມັນມີຂີ້ຝຸ່ນອີ່ຫຍັງ ເຈົ້າຂອງຮ້ານເຂົາເຊັດ ມັນເປື້ອນ. ນີ້ໄດ້ແລ້ວໂຕໜຶ່ງ. ມາຫຍັງ? ລະວັງໄດ໋ ມັນຍ່ຽວໃສ່ຕານີ້ ຕາບອດເລີຍ. ແຂງໆ. ນ້ອງປາກິນກ່ອນໄໝ? ເດັກນ້ອຍມາ ລີ ຂະໜົມນ້ອຍຢູ່ ມີຢູ່ເດ້ ໃຫ້ເດັກນ້ອຍ ເອີ້ນເຂົ້າມານີ້ດູ. ແມ່ບໍ່ກິນບໍ່? ແມ່ບໍ່ກິນບໍ່? ບໍ່ກິນໝາກມ່ວງ. ເອີ ແມ່ບໍ່ກິນ. ໝາກມ່ວງພາສາມົ້ງ ກວນເຊີເນາະ. ຈີໄຊ. ຈີໄຊ. ລືມ. ມາເດີ ມາກິນມະມ່ວງນຳກັນ. ສົມຫວານ ສົມຫວານ. ແລ້ວຂະໜົມກໍແລ່ນໜີແລ້ວເນາະ ບັກໄວໆ ປຶບ ແລ້ວກໍປຶບ. ເຂົາສົ່ງນ້ຳດື່ມບໍ່ນ້ອງປາ? ຍັງບໍ່? ສົ້ມໆຢູ່ ແມ່ບໍ່ກິນນະ. ບໍ່ ຄັນມັນສຸກມັນກໍບໍ່ສົ້ມເນາະ ຫວານໆ ສົ້ມ ໆ. ສຸກຄືໂຕນັ້ນແທ້. ອະໄລ? ເດ້ ສຸກແລ້ວນະ. ໜ່ວຍນັ້ນສຸກແລ້ວເດ້. ອັນນີ້ເຫັນບໍ່? ໂຕນັ້ນນະ ເຫັນ. ໂຕນັ້ນສຸກແລ້ວ. ນ້ອງປາວ່າໂຕນີ້ນະ. ແມ່ນ. ນີ້ນະ. ແມ່ນ. ຢູ່ໄກ. ແມ່ນ້ອງປາຊິຈັບແມງແຄງ. ເຄີຍກິນບໍ່ແມງແຄງ? ບໍ່ເຄີຍ. ບໍ່ເຄີຍກິນບໍ່? ແມ່ນ. ແຊບບໍ່ ແກມເຫຼົ້າ? ບໍ່ຮູ້ວ່າຊິເອົາໄປເຮັດແນວໃດກິນເດ. ສົມຫວານ ສົມຫວານ. ຄັນສຸກຄືໂຕນັ້ນແທ້ບໍ່ສົ້ມ. ໝາໃຫຍ່ຢ້ານໝານ້ອຍ. ໝານ້ອຍສອງຕົວເດ້. ຢ້ານມັນໄປທາງລົດນະ. ເອົ້າ ແລ່ນມາອີກນີ້. ຢ້ານໝາໃຫຍ່ອີກແລ້ວບັດນີ້. ກິນໝາໃຫຍ່ຢ້ານໝານ້ອຍ. ເອົາ ກິນ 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 ບໍ່ເມົາບໍ່ກັບເດ້. ເອົ້າ ປານກິນເຫຼົ້າກິນເບຍ ບໍ່ເມົາບໍ່ກັບເດ້. ກິນອັນນັ້ນ. ອັນນີ້ ເອົາໄປເລີຍ. ແມ່ນ ກິນຫຼາຍແລ້ວ. ເອົາເລີຍ. ເຂັດແຂ້ວແລ້ວເດ້. ແມ່ກິນເຂົ້າເຂັດແຂ້ວແລ້ວ. ເຂັດແຂ້ວແລ້ວ. ເຮົາວ່າອາຈານກິນຫຼາຍ ສົ້ມມັນເຂັດແຂ້ວ. ແມ່ ອັນນັ້ນແຫຼະ ໝົດໄປແລ້ວ. ຈັກໜ່ອຍເຂົາຄ່ອຍມາ. ເຂົາກັບມານີ້ຈັ່ງນັ້ນນະ. ປາກນີ້. ເຂົາໄປຕາມເລນ ມືຂວາ ຂ້າມທາງມັນກໍລຳບາກ. ຜູ້ບ່າວເດ້ ຜູ້ບ່າວນ້ຳດື່ມ ຜູ້ບ່າວກຳມະກອນ. ນ້ອງປາຢູ່ນີ້ກໍເຫັນຕະຫຼອດເນາະ. ຫຼໍ່ບໍ່? ບໍ່ໄດ້ເບິ່ງໜ້າ. ບໍ່ໄດ້ເບິ່ງໜ້າ. ໂອ້ ບໍ່ຮູ້ຄືກັນ ຮູ້ສຶກວ່າເຂົາເອົານ້ຳມາສົ່ງ ແລ້ວກໍປາກະລີ້ໄປເລີຍ. ນະ. ເລີຍອາຍ. ໂທ້ ເກັ່ງຂະໜາດນີ້ ນະ. ນ້ອງປາກໍຕັ້ງໃຈຮຽນເດີ. ມື້ອື່ນເຊົ້າກໍເດີນທາງຕະຫຼອດປອດໄພ. ບໍ່ແມ່ນມື້ອື່ນ ມື້ ມື້ຮື ມື້ເນາະ. ມື້ວັນທິດ. ແຕ່ຕົວເອງວ່າວັນເສົາ ວັນເສົາ ກໍຈື່ວັນນັ້ນຢູ່. ແມ່ໃຫ້ໄປວັນເສົາ ແຕ່ວ່າບໍ່ໄປ. ຕັ້ງໃຈຮຽນ ຮຽນໃຫ້ຜ່ານ ເສັງໃຫ້ຜ່ານ ຜ່ານ. ຕັ້ງໃຈຮຽນແທ້ກໍຜ່ານແທ້. ມັນມີບ່ອນຍາກ ມັນກໍອອກຢູ່ບ່ອນທີ່ເຮົາຮຽນນັ້ນມາ. ຮຽນອັນໃດມາ ບ່ອນທີ່ເຮົາຮຽນລະບໍ່ອອກ. ຮະ? ໂຕທີ່ເຮົາຮຽນລະບໍ່ອອກ ໂຕທີ່ເຮົາບໍ່ຮຽນລະມັນອອກ. ມັນເຄີຍອອກມາຊັ້ນນະ. ຫຶ? ມັນກໍອອກເຫັນເດ້ ອອກຕາມນັ້ນແຫຼະ. ຄືອ້າຍຮຽນພາສາຫວຽດຄືກັນ ຮຽນກໍອອກຢູ່ໃນຕຳລາ ມັນບໍ່ຢູ່ນອກດອກ. ມັນເວລາເຂົາອອກຫົວບົດສອບເສັງນະ. ອອກຢູ່ຫັ້ນ ແຕ່ເຮົາເລົ່າບໍ່ຖືກຂໍ້ ແຕ່ພາສາຫວຽດນາມນີ້ເລົ່າບໍ່ໄດ້. ແມ່ຜູ້ບ່າວມັນ 15 ຕິ. ແມ່ນ. ຕຸກ 15. ແມ່ນ. ສຳຄັນເນາະ. ໃສ່ເຂົາລົງມາຊິນະ. ລົງອັນນະ. ແຕ່ເຫັນເຂົາລົງປານໃດ. ໂອ້ໂຫ ດີ ແມ່ເຂົາເຈົ້າຊື້ກະ 15. ນ້ຳດື່ມ. ເຂົາບໍ່ໃຫ້ ນ້ອງປາບໍ່ຍົກ ຕຸກໜຶ່ງກໍຕຸກ 13 ຊິ. ບໍ່ໃຫ້ເກີນ 13. ຍັງບໍ່ໃຫ້ເກີນ 13 ບໍ່ໃຫ້ເກີນ 10 16 ນີ້ ເຈີຕິ. ບໍ່ ເຂົາແຈກມາໃໝ່ ນະ ແຕ່ບໍ່ໃຫ້. ປາດ ເທີຍົກມາສອງຕຸກບາດດຽວເນາະ ກຳໃຫຍ່. ເດັກນ້ອຍ ຂອບໃຈຜູ້ບ່າວນ້ອຍ 34 ປີຕິນີ້ ເດັກນ້ອຍ ຄືເດັກນ້ອຍນີ້ ຍົກໜັກເລີຍ. ເຮົາເຄີຍເຮັດຢູ່ເດືອນ ເຮັດຢູ່ເກົ້າ ນີ້ດີກໍເຄີຍຈ້າງແລ້ວເນາະ ໄປລ້າງຕຸກນ້ຳດື່ມ ເດືອນລະເທົ່າໃດເກາະ ລ້ານປາຍນະ. 2 ລ້ານ. 2 ລ້ານ ຫາເງິນສົ່ງຕົວເອງຮຽນເນາະ ຕອນເຂົ້າຮຽນຢູ່ມັດທະຍົມ ເປີດໂຮງຮຽນແລ້ວກະເຊົາ. ນ້ອງປາເດ ຂາຍສາລອຍສາລີ ມັນກ່ຽວສົ່ງຕົວເອງຮຽນເນາະ. ແມ່ນ. ຂາຍເຄື່ອງອອນລາຍເດ້. ຂາຍເຄື່ອງອອນລາຍເດ້. ນ້ອງປາກໍຊິເຊົາຂາຍແລ້ວ. ຂາຍເຄື່ອງ ລູກຄ້າສັ່ງຫຼາຍ. ຄືຊິໄປຮຽນແລ້ວ. ນ້ອງປາຂາຍເຄື່ອງອອນລາຍ. ເຈົ້າຊິບອກໃຫ້ເອື້ອຍສາຍຂາຍ ຄັນເອື້ອຍສາຍບໍ່ຂາຍກະເຊົາເລີຍ. ເຮົາໄດ້ຂາຍດີຢູ່ເດ້. ຂາຍດີຢູ່ ແຕ່ວ່າບໍ່ມີຜູ້ໃດຂາຍແລ້ວ. ຕອນນີ້ໄປຮຽນ ຊິໄປຕັ້ງໃຈຮຽນໃຫ້ເສັງໃຫ້ໄດ້ ໃຫ້ຜ່ານເນາະ 4G ກ່ອນ ແມ່ນ. ມື້ວັນທິດ ຂີ່ລົດຕູ້ໄປເນາະ ແມ່ນບໍ່? ລົດຕູ້ແຕ່ນ້ຳປຸ້ຍມາເນາະ ໄປຮອດຫຼວງພະບາງ ຂີ່ລົດໄຟຕໍ່ເນາະ. ແມ່ນ. ຮອດນາເຕີຍ. ແມ່ນ. ແມ່ນບໍ່? ແມ່ນ. ອ້າຍບໍ່ເຄີຍໄປເລີຍ. ນາເຕີຍ. ນາເຕີຍ. ບໍ່ແມ່ນໄປທາງອຸດົມໄຊເນາະ? ແມ່ນ. ອ້າຍບໍ່ເຄີຍໄປເລີຍ. ທາງອຸດົມໄຊ. ທາງອຸດົມໄຊເນາະ. ແມ່ນ. ຂີ່ລົດໄຟໄປກໍໄວຢູ່ ຈາກຫຼວງພະບາງໄປອຸດົມໄຊກໍປະມານ 1 ຊົ່ວໂມງປາຍໜ້ອຍໜຶ່ງ ແມ່ນບໍ່? ແມ່ນ ຊົ່ວໂມງປາຍໜ້ອຍໜຶ່ງ. ຊົ່ວໂມງປາຍໜ້ອຍໜຶ່ງ. ເຄີຍຂີ່ມາທາງນັ້ນ. ນ້ອງລືມແລ້ວ. ກວ່າຈະຮອດອຸດົມໄຊຕ້ອງຜ່ານມັນກໍທາງຍາກຫັ້ນຫວາ ທາງໂຄ້ງຫວາ ຫຼືວ່າ ຈັກບໍ່ຮູ້ ມັນທາງໂຄ້ງກໍຫຼາຍນະ. ທາງໂຄ້ງຫຼາຍກໍແຖວອັນນັ້ນກໍ ນ້ອງໄປເມືອງກວ່າຈະຮອດອຸດົມໄຊທາງມັນຈະໂຄ້ງອັນນີ້ ແລ້ວກໍທາງກໍແຄບອີກ. ທາງແຄບອີກ. ແມ່ນ. ກໍລົງດອຍແຮງອີກນີ້ນະ. ບາຍເຂົາວ່າຂີ່ແບບ ຂີ່ລົດຕູ້ໄປຮອດແຕ່ໄຊຍະຮອດຫຼວງນ້ຳທາເມື່ອຍໂຫດຊີ້. ໄກຢູ່ເນາະ. ແມ່ນ. ລົດຕູ້ 10 ຊົ່ວໂມງ ແຫຼະ ເຄີຍໄປເທື່ອດຽວ. ໄກ ໂອ້ ຄັນບໍ່ຂີ່ລົດໄຟ. ແມ່ນ. ມີຄົນໄດ້ຂີ່ລົດຕູ້ດອກ. ລົດໄຟຍັງຫົວອັນນັ້ນຢູ່ເນາະ. ແຕ່ກໍຍັງມີຢູ່ເດ້ ຂີ່ລົດຕູ້ແມ່ນບໍ່? ມີ. ທັງໆທີ່ລົດໄຟກໍມັນປະຢັດງົບ ແລ້ວກໍມັນສະດວກເດ້. ແມ່ນ. ກໍຍັງບໍ່ໄປນະ ບາງຄົນກໍຍັງໄປນຳລົດຕູ້ເນາະ. ແມ່ນ. ເຄີຍຜ່ານບໍ່ ຂີ່ລົດໄຟ? ຍັງ ຈະໄປຢຸດຢູ່ກາງທາງ. ມີແຕ່ໄປແຕ່ ແຕ່ເຄີຍ ນ້ອງວ່າຊິເຄີຍຂີ່ລົດໄຟຈັກເທື່ອກໍ ຂີ່ລົດໄຟ ມັນຈັກມີບັນຫາ ບາງທີມັນກໍຢຸດ. ເອີ ເປັນຕາຢ້ານ. ບາງທີມັນ ບໍ່ ມັນມີອີ່ຫຍັງຜິດປົກກະຕິແລ້ວມັນກໍຢຸດ. ຕົວຢ່າງເນາະ ມີຄົນສູບຢາບໍ່ ຢູ່ໃນມັນຫຍັງຫັ້ນນະ ມັນມີສັນຍານບອກເຕືອນໝົດນະວ່າ. ເອົາ ແມ່ນເຂົາກໍດຽວກວດບໍ່ໃຫ້ເອົາອັນນັ້ນໄປຕິ. ເອີ ບໍ່ໃຫ້ໄປ ແຕ່ວ່າບາງຄົນນີ້ນະ ບາງທີກໍເອົາໄປສູບຢາຢູ່ຫ້ອງນ້ຳອີ່ຫຍັງຕ່າງໆ ມັນສົ່ງສັນຍານໝົດ ມັນກໍຢຸດນະ. ຕອນຂຶ້ນລົດໄປເຂົາເຈົ້າບໍ່ກວດຫວາ? ມັນກໍກວດ. ກໍດຽວກວດບໍ່ໃຫ້ເອົາໄປຕິ ແມ່ນຫວາ? ແມ່ນ. ມື້ນີ້ນ້ອງປາຢູ່ມ້ຽນເຄື່ອງກ່ອນເນາະ. ນ້ອງປາມ້ຽນເຄື່ອງແຕ່ເຊົ້າຍັງບໍ່ແລ້ວເທື່ອ ຍັງຢູ່ເຄິ່ງໜຶ່ງແມ່ນບໍ່? ແມ່ນ ຍັງຢູ່ເຄິ່ງໜຶ່ງ. ຕັ້ງໃຈມ້ຽນເຄື່ອງເດີ ເອົ້າ ຕັ້ງໃຈມ້ຽນເຄື່ອງ. ຕັ້ງໃຈມ້ຽນເຄື່ອງເດີ. ຕ້ອງໄປຕັ້ງໃຈຮຽນ. ນ້ອງປາໂທມາແຕ່ເຊົ້າມື້ວານ. ຈິງແມ່? ມາເດີອ້າຍນຶກເດີ ມາຖ່າຍນ້ອງສຸດທ້າຍ ຄລິບສຸດທ້າຍເດີ. ພໍ່ນຶກຈຶ່ງມາຫານ້ອງປາ ຄລິບສຸດທ້າຍແລ້ວ. ອີກຕື່ມ 3 ເດືອນເນາະ ຈະກັບມາ. ອ້າວ ແມ່ນບໍ່? ກັບມາເຮັດຫຍັງ? ຄືບໍ່ໄປຈີນເລີຍ? ເອົາເອກະສານ. ເອີ ເດືອນຫຍັງນ້ອງຊິມາ? ປະມານເດືອນ 9 ເດືອນ 10 ນີ້. ຜົນການຮຽນອອກຕິ? ຮະ? ຜົນການສອບເສັງ? ຍັງ ອາຈານວ່າປະມານອາທິດໜ້າ. ບໍ່ແມ່ນອອກລວມກັບທຸກແຂວງຫວາ? ອອກລວມ ແຕ່ວ່າ ມ.4 ອອກກ່ອນ. ຈັ່ງໃດກໍສູ້ເດີ. ຊິປິດຄລິບກ່ອນ. ອວຍພອນໃຫ້ນ້ອງ. ບໍ່ ນ້ອງປາເອົາໝາກມ່ວງໃຫ້ນີ້ນະ. ເອີ. ຈັກໜ້ອຍກ່ອນ ໃຫ້ອວຍພອນໃຫ້ນ້ອງ ໃຫ້ຮຽນໃຫ້ເກັ່ງໆ ຮຽນເພີ່ມນະ ເວລາເສັງ ເສັງໃຫ້ຜ່ານ ໄດ້ທີໜຶ່ງ ທີໜຶ່ງຂອງຫ້ອງ. ມື້ອື່ນ ມື້ຮືເນາະ ມື້ຮືໄປກະເບິ່ງເຄື່ອງເບິ່ງຂອງ ຈັກໜ້ອຍລືມນັ້ນລືມນີ້ແມ່ນ ກະໄຄເດ້ ຄັນບໍ່ໄປຕ່າງປະເທດ ຄັນໄປຕ່າງປະເທດ ຖ້າເຮົາລືມພາສປອດ ຫຼືລືມເອກະສານອີ່ຫຍັງ ແລ້ວມັນຈະຍາກລຳບາກຫັ້ນນະ. ເບິ່ງເຄື່ອງເບິ່ງຂອງເວລາໄປ ຄືເຂົາວ່າ ນັ່ງໃຫ້ເບິ່ງທີ່ ໜີໃຫ້ເບິ່ງບ່ອນ ເຂົ້າໃຈບໍ່? ເຄີຍໄດ້ຍິນບໍ່? ແປວ່າຫຍັງ? ບໍ່ຮູ້. ຫຶ? ນັ່ງໃຫ້ເບິ່ງທີ່ ຄືເວລານັ່ງເນາະ ຕ້ອງເບິ່ງກ່ອນ ບາງທີກໍເອົາໝາກເຜັດມາໃສ່ໃຫ້ເຮົານັ່ງໝາກເຜັດບໍ່ຈັກ ບາງທີກໍມີອີ່ຫຍັງມັນເປື້ອນຫັ້ນນະ ນັ່ງໃຫ້ເບິ່ງທີ່ກ່ອນ ບາງທີກໍນັ່ງໃສ່ຄົນ ນັ່ງໃສ່ຄົນອື່ນ ແລ້ວເວລາໜີກໍຕ້ອງເບິ່ງກ່ອນ ເບິ່ງອີ່ຫຍັງບໍ່ລືມຫຍັງລະບໍ່? ເວລາໜີ ນັ່ງໃຫ້ເບິ່ງທີ່ ໜີໃຫ້ເບິ່ງບ່ອນເດີ ສູ້ໆເດີ ຮຽນໃຫ້ເກັ່ງໆ ເສັງໃຫ້ຜ່ານ. ໂດຍ. ໃຫ້ໄດ້ໃບປະກາດແດງ ໃບປະກາດແດງ ໄດ້ເງິນ ໄດ້ເງິນບໍ່? ເວລາເຮົາຮຽນເກັ່ງນະ ສົມມຸດຮຽນຢູ່ຈີນນະ ໄດ້ເງິນ ອັນເຮົາຮຽນເກັ່ງແລ້ວມັນຈະມີ ເຂົາເອີ້ນວ່າອີ່ຫຍັງ ຄັນແມ່ນຢູ່ຫວຽດນະ ເຂົາເອີ້ນວ່າ học bổng ກໍຄືແບບທຶນສຶກສາຂອງຫວຽດນາມຫັ້ນນະ ໃຫ້ເວລາເຮົາໄດ້ທີໜຶ່ງ ມີໃບຍ້ອງຍໍ ແລ້ວກໍມີເງິນພ້ອມໃຫ້ນະ ໄດ້ທີໜຶ່ງກໍໄດ້ເປັນ 7 8 9 ລ້ານ 10 ລ້ານພຸ້ນແຫຼະ ຢູ່ຫວຽດນາມ. ແຕ່ບໍ່ຮູ້ຢູ່ຈີນນັ້ນເປັນຈັ່ງໃດເນາະ. ມີແຕ່ແນວນັ້ນແຫຼະເດີ ນ້ອງປາເດີ. ມື້ຮືເດີນທາງຕະຫຼອດປອດໄພເດີ. ໂດຍ. ບໍ່ມີຫຍັງຊິເວົ້າແລ້ວເນາະ. ອາດຊິປິດຄລິບໄວ້ສ່ຳນີ້ກ່ອນເນາະ. ຂອບໃຈນ້ອງປາເຢງເດີ ທີ່ລ້ຽງໝາກມ່ວງເຊົາລີມື້ນີ້ເນາະ. ແມ່ນ້ອງປາກໍຂໍໃຫ້ດີໄວໆເດີ. ກິນຢາທີ່ FC ຝາກມາໃຫ້ກໍໄຄໄດ້ແລ້ວເນາະ. ກໍຂໍໃຫ້ແມ່ນ້ອງປາກໍໃຫ້ດີໄວໆ ຊິໄດ້ເປໝາກກ້ວຍມາຂາຍ. ແມ່ນ້ອງປາຢາກດີໄວໆ ຢາກເຮັດວຽກເນາະ. ໂອເຄ ເອົາ ສຳລັບຄລິບນີ້ກໍລາ FC ເບິດສູ່ຜູ້ສູ່ຄົນໄປກ່ອນເນາະ. ເຈີກັນໃນຄລິບຕໍ່ໄປ. ສະບາຍດີນ້ອງປາ. ສະບາຍດີ. ບາຍບາຍ. ບາຍບາຍ. ເຊົາລີເດີ. ສະບາຍດີ. ບາຍບາຍແມ່ເດີ. ບາຍບາຍ. ບາຍບາຍ. ເຂີນຢູ່. ບາຍບາຍ. ເອີຍ ແມ່ເຂີນ. ແມ່ເຂີນ ມາສ້າງ. ບາຍບາຍ.